ໄດ້ແລ້ວບໍ່? ໂອ້ຍ ນ້ຳມັນບໍ່ທັນຮ້ອນບໍ່? ໂອ້ ພີ່ນ້ອງເອີຍ ເປັນໄໝ? ໃຜເຮັດແຊບກວ່າກັນ ສອງອ້າຍນ້ອງເຈົ້າ? ຜູ້ນີ້ເຄີຍທອດໃຫ້ກິນຢູ່ແຕ່ກ່ອນ ແຕ່ຊ່ວງມາເຮັດເຮືອນ. ຄັກຈັກໜ່ວຍນີ້ຮະ? ສາມ. ໂອເຄ ໝໍ້ເຮົານີ້ແຫຼະຊື້ໃຫ້ວານນີ້ ເພາະວ່າໝໍ້ເພິ່ນໂຕໜຶ່ງຫັ້ນບໍ່ມີຮອດຫູບ່ອນນີ້ເດ້ນີ້. ມັນຄືປ້ຳ. ຈັ່ງວ່າຄວາມຕອນນັ້ນເຮັດແນວກິນເດ້ ຈັ່ງວ່າທອດປາເດ້ ຈັບອີກແລ້ວ ຈັບອະ ມັນຮອດໄດ້ຈັບໂຍນລົງເລີຍ. ເຮົາວ່າຊິມາເອົາ ກໍຈັບໂຍນລົງເລີຍ ກາຍຖ້ວຍປຶບເລີຍ. ເຮົາບໍ່ໄດ້ກິນຊ້ຳ. ຢູ່ໃຄເນາະ. ໂອ້ ນ້ຳມັນກໍລົງໄວ. ເຈົ້າຖິ້ມແລ້ວບໍ່ນ້ຳມັນຄັນຊັ້ນ? ບໍ່ ໃຫ້ເຂົາຄືນ. ອໍ ຍັງໃຫ້ເຂົາໄວ້ຄືນອີກ. ພີ່ນ້ອງ ສອງໜ່ວຍບໍ່ ຫຼືສາມ? ສາມ. ອີ່ມເນາະ ສອງຄົນເນາະ. ກໍບໍ່ເປືອງດອກພີ່ນ້ອງ ອາຫານການກິນທາງນ້ອງໆເພິ່ນກໍໄດ້. ຊື້ໄຂ່ມາໃຫ້ແຕະໜຶ່ງກໍຢູ່ໄດ້ ໂອ້ຍ ເປັນອາທິດສອງອາທິດເພື່ອຊິເບິດ. ຈັກແລ້ວບັດນີ້ສອງຄົນ ຕະກີ້ວ່າຜູ້ນ້ອຍນີ້ຜູ້ດຽວ ໄປແຮງ ເອົາຊີ້ນມາ ມື້ຊີ້ນມັນກໍໃຫ້ ປີ້ງກິນໝົດເລີຍເດ້ ປີ້ງກິນໝົດເລີຍ ປີ້ງກິນໝົດແລ້ວ ຢອດໄປເລີຍນະ ຕອນ ໂດຍ ໂດຍ ໝົດເດ້ ຕາເອື້ອຍພາພັດລົມຢູ່ມື້ ປີ້ງກິນມື້ນີ້ແຫຼະ ມາຊິບໍ່ຢາກເຂົ້າຊິມາປີ້ງ ໂອເຄ ແມ່ນ ກໍຖື ເອົາຂະໜົມໃຫ້ລຸງແດ່ຫະ ເອົາ ລຸງລາວແນະນຳໃຫ້ເອົາອັນນີ້ທານວ່າຊະ. ລຸງເອົາກ່ອນນະລຸງ ໂດຍ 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 ພໍ່ຢູ່ດີມີແຮງ ຈັກໜ່ອຍກໍຊິເມືອແລ້ວເຮົາກໍໄດ້ ດຽວຄຸຍກັບນ້ອງໆເພິ່ນຈັກໜ່ອຍກໍເມືອຄືກັນແຫຼະ ຂອບໃຈ ຂອບໃຈເຈົ້າ ໂດຍ ເຈົ້າ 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 ປະມານຊົ່ວໂມງໜຶ່ງຮອດບ້ານ ເຊໂນພຸ້ນແຫຼະ ໂດຍ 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 ບໍ່ໄດ້ກ່ຽວເຂົ້າ ເຈົ້າຊິຈ້າງບໍ່? ຮະ? ໄປແຫຼະ ໄປໄດ ເຈົ້າຊິຈ້າງອ້າຍບໍ່? ບໍ່ ເຈົ້ານະ ອໍ ຈ້າງນະ ຍັງຊິໄປອີ່ຫຼີໄດ ກໍຈັ່ງວ່າ ຟັງເບິ່ງກ່ອນ ລອງເວົ້າກັນແຫຼະ ເຮົາເວົ້າກັນແຫຼະ ກ່ຽວເຂົ້າເປັນຢູ່ບໍ່? ເປັນໄດ້ ເອົາລ້າງກ່ອນ ລ້າງກ່ອນ ເຮົາຖາມເຂົາ ຖາມພໍ່ເຂົາ ເນາະ ຄັນໄປກໍໄປ ຄັນຕັ້ງໃຈກ່ຽວ ຄັນຢາກຂີ້ຄ້ານກໍບໍ່ ເຮົາບອກລູກລາວນະ ໂອເຄ ນີ້ພີ່ນ້ອງເອີຍ ໃຊ້ ແລ້ວກໍໄວ້ໃຊ້ຕໍ່ນີ້ ເປັນປະໂຫຍດ ມັນຈັ່ງບໍ່ເປືອງ ເອົາຢຽບຜ້າເດີ ໂອ້ຍ ໄປພີ່ນ້ອງເອີຍ ທອດໄຂ່ແລ້ວກໍກິນເຂົ້າ ບາດນີ້ສອງອ້າຍນ້ອງເພິ່ນ ໂອ້ ຄວັນກຸ້ມໆ ເບິດແລ້ວຄ່ະ ມັນຍັງຕິດຫົວເຈົ້ານະ ເຮັດນຳຜົມມາເລີຍຄັບ ໄມ່ໄດ້ວ່າ ຕັກກະແຕ ໂດຍ ໂດຍ ຍັງແມງວັນ ເອົາ ອັນນີ້ໄມ້ກັນຄັບ ນີ້ໄມ້ໃສ່ຄໍເສື້ອ ກິນ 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 ກິນໂລດ ອ້າຍຫາກະກິນມາຫວ່າງໜຶ່ງນີ້ ແໜ້ນຕຶງໆຢູ່ດຽວນີ້ ກິນ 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 ໂອ້ ອາຫານແລງ ສອງອ້າຍນ້ອງເພິ່ນ ແຊບປະໂທດະ ທອດໄຂ່ ໂອ້ຍ ແຕ່ກ່ອນອ້າຍຍັງນ້ອຍ ໄດ້ກິນທອດໄຂ່ກໍອາຫານເລີດເຕີບແລ້ວໄດ໋ ໄຂ່ກໍໜ່ວຍລະເທົ່າໃດແຕ່ກີ້? ໜ່ວຍລະພັນບໍ່? ໜ່ວຍລະພັນແຕ່ກີ້ນະ ໜ່ວຍລະພັນ ໜ່ວຍລະ 1500 ໜ່ວຍລະພັນນີ້ບໍ່? ດຽວນີ້ມັນໜ່ວຍບໍ່ໄດ້ດຽວນີ້ ໜ່ວຍລະ 3000 ໜ່ວຍລະສາມເລີຍດຽວນີ້ ບາງ ໜ່ວຍລະພັນ ແຕ່ກີ້ນີ້ມັນນ້ອຍໆນີ້ກະສອງໜ່ວຍຫ້າ ດຽວນີ້ ດຽວນີ້ບໍ່ໄດ້ ແຕ່ກ່ອນ ໂອ້ຍ ພີ່ນ້ອງ ສອງໜ່ວຍກໍ 6000 ແມ່ນ ສາມໜ່ວຍກໍເກົ້າ ສີ່ໜ່ວຍກໍ 12 ຊິແລ້ວເບິ່ງແຍງກັນ ກໍນັ້ນ ກໍໄດ້ ເບິ່ງແຍງກັນໄປ ຊ່ອຍຊູກັນໄປ ເຮັດໄດ້ ຢູ່ກັນສອງອ້າຍນ້ອງ ນ້ອງນັ້ນເຈົ້າກະຈັກເປັນແນວໃດເນາະ ນ້ອງນ້ອຍເຈົ້ານັ້ນກະ ໂດຍ ຜູ້ເວົ້າເປັນໆນະ ບັກຫຳນັ້ນກໍເວົ້າເປັນ ເປັນຜູ້ນ້ອຍໆນະ ຊື່ວ່າສັງເກາະ ຜູ້ຊາຍນະ ເຂົ້າ ຮະ? ເຂົ້າ ທ້າວເຂົ້າ ໂດຍ ອັນຜູ້ຍິງເດ້? ຫວານເຢັນ ຫວານເຢັນ ຜູ້ໄປນຳແມ່ເພິ່ນຫັ້ນນະ ພີ່ນ້ອງເອີຍ ມີຄົນໄປນຳແມ່ອີກສອງຄົນເດ້ ນ້ອງເພິ່ນ ນ້ອງຫວານເຢັນ ແລ້ວກະທ້າວເຂົ້າ ຊື່ຄັກແທ້. ກິນ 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 ກິນກັບສາຍຟ້າມື້ນະ ໂອ້ຍ ແຊບປານຫຍັງ ສາຍຟ້າກໍຮ່ຳໃສ່ ຮ່ຳໃສ່. ຕົ້ມໝີ່ຍຳ. ເຫັນຢາໃສວະ? ຢາຈະຊື້ມາ. ນີ້ບ່ອນຢາຫົວຫັ້ນເດ້ ເອົາຊື້ມາໃຫ້ ກິນສອງເມັດກໍໄດ້. ເຂົາເປັນໄຂ້ພໍດີເລີຍ. ພໍດີແລ້ວ ຢາຊື້ມາໄວ້ຢູ່. ເຈົ້າຈັກປີກໍ? 14. ກິນເມັດໜຶ່ງກໍໄດ້. ໂດຍ. ກິນເມັດໜຶ່ງກໍໄດ້ ເພາະວ່າກິນຫຼາຍແລ້ວມັນຊິຢ້ານມັນອັນນັ້ນ ຢ້ານມັນບີບໂພດ. ມັນບີບໄດ໋. ເອົາ ອັນຕະລາຍໄດ໋ຫຳເອີຍ ຢາກໍໄດ້. ກິນເມັດໜຶ່ງກ່ອນ ຍັງ ຄັນອາຍຸ 18 ແລ້ວຈັ່ງກິນສອງກໍໄດ້ ແຕ່ວ່າເບິ່ງຕົວຈິງກ່ອນຫັ້ນແຫຼະ ກິນສ່ຳກິນໄດ້ກ່ອນ. ແມ່ ແມ່ ຕັກກະແຕນມັນ ຮະ? ຕັກກະແຕນ ໂຕໜັງ ໂຕໜັງມັນຈະໜັງ ມັນຕຳຫົວ. ຕັກກະແຕນ. ໂດຍ. ເປັນລຸງກິນນີ້ ລາວມາແຕ່ຄຳມ່ວນບໍ່ຫຳ? ບໍ່ຈັກຊ່ຳໄດ໋ຫະ. ບໍ່ຮູ້. ມາແຕ່ແຂວງຄຳມ່ວນ ມາແຕ່ທ່າແຂກພຸ້ນ ລາວມາໄດ້ເມຍຢູ່ພີ້ລາວວ່າ. ເຈົ້າເອີ້ນລາວລຸງແມ່ນບໍ່? ໂດຍ. ເຈົ້າເອີ້ນເມຍລາວກໍເອີ້ນປ້າ. ອັນເມຍລາວນະເປັນຫຍັງກັບແມ່ເຈົ້າ? ພີ່ນ້ອງບໍ່? ແມ່ເອື້ອຍ ອັນເມຍລາວເປັນປ້າ ເປັນເອື້ອຍແມ່. ລູກພີ່ລູກນ້ອງບໍ່? ໂດຍ. ລູກພໍ່ຕູ້ນີ້ບໍ່ ຫຼືບໍ່ແມ່ນ? ຢ້ານແມ່ນລູກພີ່ລູກນ້ອງ ເຫັນບາງຊົງ. ນະ ຂະໜົມຍັງ ມັນກິນຍັງບໍ່ເບິດ ມັນຕ້ອງກິນໃຫ້ເບິດ. ມັນຫາຍໄປຂອງໄອ້ຕົວນີ້ມຶງ. ຈັກ. ກິນ ກິນ ກິນ. ພີ່ນ້ອງເອີຍ ເຂົ້ານັ້ນ ອັນບ່າວຕຽງເອົາມາໃຫ້ນັ້ນ ເຈາະໆແລ້ວ. ເຮົາເອົາໃສ່ກະຖາງແນບ ຢ້ານເພິ່ນຖືກ. ຍັງກະໄດ້ຢູ່ບໍ່ເດືອນໜຶ່ງ? ໂດຍ. ສາມເຂົ້າໃໝ່ເລີຍນະນີ້ບໍ່? ຍັງເຄິ່ງກະສອບກໍມີ. ໄຄຢູ່ຊັ້ນນະ ເຂົ້າໃໝ່ໃຫ້ນ້າບ່າວກິນນີ້ເດີ ຈັກສອບ. ໂດຍ. ເອົາ ນ້າບ່າວບໍ່ໄດ້ເຮັດນາເດ້. ຊື້ກິນບໍ່? ກໍເອົາກິນນຳພີ່ນຳນ້ອງນີ້ແຫຼະ ອ້າຍກໍໄດ້. ພໍ່ເອົາໃຫ້ແດ່ ພີ່ນ້ອງເອົາໃຫ້ແດ່. ໄດ້ຈັກສອບນາເຈົ້ານີ້? 20 ບໍ່ຫຼຸດບໍ່? ໂອ້ ເດີ ສາຍຟ້າເດີ ກໍຈັກສອງສອບເດີ. ໂດຍ. ໂດຍ. ປີກາຍນີ້ກໍໄດ້ 20 ສອບ. ໄດ້ຫຼາຍຢູ່ ເພາະວ່າເຂົ້າເຈົ້າງາມນີ້. ເພາະວ່າເຂົ້າຄັນດຳມັນແຮ່ງຊິງາມກວ່ານີ້ໄປຈັກບໍ່ ຫຼືວ່າຫວ່ານນີ້ກໍງາມແຫຼະ? ຫວ່ານກໍງາມຢູ່. ຫວ່ານນີ້ງາມແຫຼະ ມັນ ໄດ້ 20 ສອບ. ມັນທຶບພ້ອມໄດ້ບໍ່ ລະອີເບິ່ງມັນໜານະ. ປີກາຍນີ້ໄດ້ 20 ຢອດເອົາ. ໂອ້ ປີນີ້ງາມກວ່າ. ບໍ່ຢອກຊື່ດອກ ເອົາໄວ້ກິນໂລດໃຫ້ເຈົ້າ. ກຸ້ມຢູ່ບໍ່ ສອງຄົນ 20 ສອບ ເຫຼືອອີກເນາະ. ເຫຼືອ. ຈົນໄດ້ຂາຍພຸ້ນແຫຼະ. ບໍ່ຂາຍ. ອີ່ມແລ້ວ ເອົາແລ້ວ. ອີ່ມແລ້ວກິນນ້ຳບາດນີ້. ຍັງຫຼາຍບໍ່ນ້ຳນະ ຄືເຫັນໜ້ອຍດຽວ. ນີ້. ເຕີມໃໝ່ແລ້ວບໍ່? ໂດຍ. ຕຸກເທົ່າໃດຫາ? ຕຸກລະແປດ. 8000 ກີບ. ເຫັນບໍ່ທາງມັນ ພີ້. ບໍ່ວ່າເຈົ້າຖອກໄວ້ໝ່ອງເກົ່າບໍ່? ໂດຍ. ເອົາ ເທລົງຈັກເທື່ອແລ້ວຫາ? ສອງເທື່ອນີ້. ໂອ້ ມັນກະປົນກັບອັນໃໝ່ແຕ່ວ່າ ອ້າຍວ່າ. ເຮົາໃສ່ໜ້ອຍດຽວໜຶ່ງ. ເຈົ້າໃສ່ແລ້ວບໍ່ເທື່ອໜຶ່ງ? ຄັນວ່າບໍ່ໃສ່ແລ້ວເອົາໄວ້ໝ່ອງໃໝ່. ເດ້. ບຸນ ສາຍຟ້າໃສ່ແລ້ວ. ຍັງ. ຍັງ ເຈົ້າເອົາໄວ້ຖ້ວຍກໍໄດ້ຫຳເອີຍ ເອົາໄວ້ຖ້ວຍກໍໄດ້. ນັ້ນນະ. ເອີເນາະ ຄືເປັບຊີຂວດໃຫຍ່ນີ້. ເອີ ເພາະວ່າ ແກະ ແກະ ນະ ແກະ ອັນນີ້ບໍ່ ເປີດຝາ ແກະ ເປີດຝາ ເປີດຝາ ເພາະວ່າອັນໃໝ່ມັນກໍຊິປົນກັບອັນເກົ່າ ມັນກໍບໍ່ຄັກຕົວະ ຕ້ອງເອົາໃໝ່ໂລດ ເອີ ຄລອດ ເຮັດແບບຄລອດ ບໍ່ມາ ບໍ່ເອົາຝາຄືເກົ່າ ຕົບຫົວມັນເລີຍ ບໍ່ ບໍ່ເອົາຝາຄືເກົ່າ ເອີ ມັນບໍ່ໄດ້ຮ້ອນແຫຼະຕິ ບໍ່ ຖືກມືເດ້ ຖືກມື ບໍ່ເກີດຕິດເລີຍ ແລ້ວກໍຮູ້ຈັກປະຢັດ ຄັກຢູ່ນ້ອງໆເພິ່ນກະ ເກັບໄວ້ໃຊ້ໄວ້ສອຍ ແລ້ວກະສອງມານີ້ກະພາກັນຮັກສາຄວາມສະອາດເດີ ໂດຍ ປ່ຽນກັນ ຖ້ວຍບ່ວງນີ້ກະລ້າງໃຫ້ມັນສະອາດສະອ້ານ ໃຊ້ຝາເດ້ຫຳ ເຈົ້າບໍ່ຕື່ມເຮົາເອົາເປັບຊີເດີ ພັດເອົາມາກິນ ແຊບເລີຍ ໄປກອກໃສ່ພໍແຮງເລີຍເນາະ ຍັນແຕ່ເຂົ້າໜ້າເລີຍ ເປັບຊີເດີວ່າ ເອີ ຂຶ້ນມາພັດ ທາງຂີ້ຕານອນນີ້ ເປັບຊີ ກິນເລີຍ ແຊບເລີຍ ໄປນັ່ງລົງກ່ອນບັດນີ້ ກິນແລ້ວບໍ່ນ້ຳເຈົ້າ? ບໍ່ ບໍ່ຢາກ ເອົ້າ ແມ່ໃຫ້ສອງປັດ ມັນບໍ່ກິນຈັກປັດ ໄດ້ກິນເຂົ້າແລ້ວບໍ່ກິນນ້ຳ ນັ່ງລົງຫຳ ນັ່ງລົງ ເອີ ຈັກໜ່ອຍອ້າຍຊິເມືອປະແລ້ວບັດນີ້ ເຂົ້າບໍ່ກິນນ້ຳ ບໍ່ ຍັງບໍ່ທັນຢາກເນາະ ວັນຫຍັງ? ວັນທິດ ເອີ ຕອນນັ້ນເຈົ້າຮຽນຮອດໃສກໍຫຳ ອ້າຍລືມເດ້ ປ.5 ໂອ້ ອັນແຕ່ວ່າສາຍຟ້າບໍ່ໄດ້ຮຽນເລີຍບໍ່? ຮຽນໜ້ອຍໜຶ່ງ ຊ່ຳໃດໜ້ອຍໜຶ່ງ? ໃກ້ຈະຂຶ້ນຫ້ອງ ປ.1 ແລ້ວກໍຢ່າເລີຍ ເຮົາມາ ຍ້າຍມາພີ້ແລ້ວກໍຢ່າໝົດເລີຍ ເປັນຫຍັງຄືຢ່າຕອນນັ້ນຫຳ? ແຕ່ກີ້ນະ ສາຍຟ້ານະ ສາຍຟ້ານະບໍ່? ແຕ່ກີ້ນະເຮົາຂຶ້ນ ມ.1 ໃກ້ຈະຂຶ້ນ ມ.1 ແລ້ວເນາະ ເຮົາວ່າຊິຍ້າຍມາວາເລັນໄຊເລີຍ ພັດບໍ່ມີໃຜມາສົ່ງນ້ອງ ແລ້ວກໍຍ້າຍມາພີ້ ແລ້ວກໍບໍ່ໄດ້ເຂົ້າເລີຍ ແຕ່ກີ້ເຈົ້າຢູ່ບ້ານພໍ່? ໂດຍ ແຕ່ບັດນີ້ແລ້ວກະກັບໄປໃໝ່ອີກ ຢູ່ນຳຍາໂງນ ໃນວັດມະຫາໂຊກນະ ຢູ່ ເອີ ແຕ່ກ່ອນ ອາຈານໂງນ ແຕ່ກ່ອນຫັ້ນນ້ອງເພິ່ນເຄີຍເລົ່າໃຫ້ບໍລີຟັງຢູ່ ວ່າເຄີຍໄປບວດຢູ່ວັດມະຫາໂຊກ ໂດຍ ແລ້ວກໍບວດຮຽນບໍ? ໂດຍ ໄດ້ຮຽນຢູ່ຫັ້ນກະ ຄືວ່າດົນເຕີບວ່າຊັ້ນ 4-5 ເດືອນນະ ໜັງສືນີ້ເຈົ້າອ່ານໄດ້ບໍ່ຫຳ? ໄດ້ ພາສາລາວນີ້ພໍໄດ້ເບິດບໍ່? ບໍ່ໄດ້ໝົດປານໃດ ພໍໄດ້ຢູ່ ແຕ່ວ່າກໍບໍ່ມີໃຜຕົວະໄດ້ວ່າຊັ້ນຊະ ໂດຍ ຜູ້ນີ້ບໍ່ໄດ້ເລີຍເຈົ້າບໍ່ລູກ? ເງິນນະໄດ້ຢູ່ ແຕ່ວ່າ ແຕ່ວ່າໜັງສືບໍ່ໄດ້ ເລກນະກໍພໍໄດ້ຢູ່ໜ້ອຍໜຶ່ງ ເພິ່ນນັ່ງຍາກເດ້ ຂາດນະ ຜູ້ ໂອ້ ເຈົ້າບໍ່ມີໂສ້ງຂາສັ້ນບໍ່ຫຳ? ບໍ່ມີ ໂອ້ຍ ເມື່ອຍເດ້ເນາະ ນ້ອງນະຢືມໝໍມາເລີຍ ມີຄົນຢືມໂສ້ງອີກ ໂອ້ຍ ໄປນຳກັນຢືມໂສ້ງກັນ ອ້າຍລະງຶດ ຢືມໂສ້ງກໍມີບາດນີ້ ໂດຍ ໄປນຳກັນຢືມໂສ້ງກັນ ເຮົາອະ ໂສ້ງນະເອົາມາແຕ່ ເອົາມື້ນັ້ນກະ ມື້ໃດວ່າຖາມກັນ ມື້ວານນີ້ບໍ່ ມື້ນີ້ ມື້ນີ້ໃຊ່ວ່າໂສ້ງນະ ເອົາມາຄືນໄດ້ໄໝ? ເຮົາລະຢາກຫົວຖາມໂສ້ງກັນກໍມີ ເອົາມາໄດ້ໄໝໂສ້ງ ເອົາມາຄືນໄດ້ໄໝ? ໂອ້ຍເນາະ ມື້ອື່ນຊິເອົາມາໃຫ້ເດີວ່າ ພັດບໍ່ໄດ້ເອົາມາໃຫ້ເລີຍ ພັດວ່າໃຊ້ໂສ້ງກູນະ ເອົາມາໃຫ້ກູນະແມ່ ເຮົາລະຮູ້ວ່າແລ້ວ ເຮົາກໍຍັງງຶດ ຖາມໂສ້ງກັນກໍມີ ໂອ້ຍ ໂອ້ ຕາຍ ກໍດີຢູ່ ເກື້ອກູນກັນໄດ້ ຢືມໂສ້ງກັນໃຊ້ເຮັດແນວໃດ ມັນບໍ່ມີ ພີ່ນ້ອງຕົວເອງຢືມໂສ້ງກັນເອງ ໜຸ່ມນີ້ ມາສົ່ງວຽກ ມາ ເອົາໄປຈັກມື້ ເອົາໄປໄດ້ຈັກມື້ແລ້ວວ່າ ເຮົາອະ ຄືບໍ່ແກ້ຫຍັງ ເມືອກັບເຮົາເດ້ ບໍ່ລີ ຍ່າງເມືອກັບເຮົາ ເອົ້າ ຄືບໍ່ແກ້ໂສ້ງ ເອົາມາເລີຍແລ້ວວ່າ ໂສ້ງປຽກ ໂສ້ງຕົວເອງ ໂສ້ງປຽກ ເອົາໄປລົງນ້ຳເດ້ ເອົາເມືອເລີຍ ແລ້ວໄດ້ 4-5 ມື້ແລ້ວ ຍັງບໍ່ທັນເອົາມາໃຫ້ ເອົາເມືອອີກມື້ນີ້ກະ ມື້ອື່ນກໍມາອີກ ມື້ອື່ນເຂົາບໍ່ມາ ເຂົາໄປໂຮງຮຽນເຂົາ ບໍ່ມາ ໄປຕິ ບໍ່ມາ ອອກນາມື້ອື່ນ ອອກໄປຂຸດແມງຈີລໍມາຂາຍ ບັກເຕ້ຍມັນໄປຢູ່ ບໍ່ເຫຼືອ ບໍ່ໄປ ເຮົາຈະໄປຫາຂຸດຈີລໍຂາຍກ່ອນ ເຮົາກະ ຈັ່ງໄດ້ເງິນ ໄປຢູ່ຈັກ ບັກຕໍ່ໄປໂຮງຮຽນ ບັກຕໍ່ ເຂົາອອກໝົດແລ້ວ ໜໍ່ໄມ້ບໍ່ມີບໍ່ດຽວນີ້? ໜໍ່ໄມ້ມັນບໍ່ມີ ມີແຕ່ໜໍ່ໄມ້ກະສາບ ໃຜຂຸດຈີລໍຂາຍ? ແມ່ໂຕເຮົາເວົ້າ ໂຕນັ່ງກັບເຮົາມື້ນະເດ້ ນີ້ນະ ຜູ້ເສື້ອສີຂຽວນະ ເສື້ອສີຂຽວໃຫຍ່ນະເດ້ ຢືມເສື້ອ ຢືມສົ້ງ ຢືມໝົດແລ້ວ. ສົ້ງເສື້ອ ເສື້ອຜ້າໄດ້ ໄດ້ຕົວມື້ໜັງ ມື້ສີຂຽວ ສົ້ງສີດຳ ອັນນັ້ນເດ້ ມາເລີຍ. ຢືມສົ້ງກະ ກະຢ່າແຫຼະ ປັນກັນໃສ່. ເຮົາວ່າຊິໄປຂຸດຈິລໍ ຕື້ນໄດ້ດຽວນີ້ໄດ໋ ມັນຊ້ອນກັນນຳແຫຼະ. ຕະກີ້ເຈົ້າຂຸດຂາຍບໍ່? ໂດຍ. ຕອນແມ່ເພິ່ນຢູ່ ຈັກໂຕ 1,000 ເກາະ? 25 ໂຕ 10,000 ດຽວນີ້. 25 ໂຕ 10,000. ຂຸດມາຂາຍໃຫ້ບໍລີ ຂຸດມາຂາຍໃຫ້ບໍລີ. ຈະວ່າຊິໄປຂຸດມື້ນີ້ພັດ ວ່າຊິມາຂຸດຢູ່ພີ້ແຫຼະ ຫາກສຽມມັນບໍ່ໄດ້ໄປຊ້ຳ ພາເຮົາມາຮອດວ່າບໍລີຊິມາຫາຕອນບ່າຍໂມງ ເຮົາອອກມາກະ 10 ໂມງແລ້ວເນາະ ມັນແດດເລີຍ. ຊິວ່າໄປຂຸດຢູ່ຫ້ວຍໃຫຍ່ພຸ້ນ ຊິວ່າໄປຂຸດ. ໄກບໍ່? ໄກເຕີບ ຢູ່ນາໝ່ອງເຮົາໄປກ່ຽວເຂົ້າພຸ້ນແຫຼະ. ເຮົາໄປຂຸດນະ ມື້ນະ ຊິວ່າໄປຂຸດຮອດບໍ່ວ່າ 100 150 ຮອດແຫຼະ ແບ່ງກັນມາກິນຢູ່ເຮືອນແດ່ ຢູ່ນາແດ່ ຕອນເພນແດ່. ຄັນໄປນີ້ໄປເບິດບໍ່? ໂດຍ. ເຈົ້າກໍໄປ? ໂດຍ. ບໍ່ໄປດອກ ບາງເທື່ອກໍໄປໝົດນຳໝູ່ນະ ພວກໝົດ ຄືໝົດກະລຶບອັນນັ້ນແຫຼະ. ເບິດກະລຶບ. ໄປຜູ້ໜຶ່ງໄປໝົດໄດ໋. ໄປຜູ້ໜຶ່ງໄປເບິດ. ໄປນຳກັນ. ໂດຍ ໄປທາງໃດກໍບໍ່ໄດ້ຖິ້ມກັນ ໄປນຳກັນນຳຫຼັງກັນຢູ່ຕະຫຼອດ. ອັນນັ້ນບໍ່ມາເລີຍ ຢ້ານພໍ່ຕີ ມາຮອດຕີນເຂົາເຕະ ເຮົາບອກແລ້ວຢ່າອອກມານຳເຮົານະ ມັນໄກ ຍັງບໍ່ເຊື່ອ ເມືອຮອດພໍ່ເຕະເລີຍ. ພໍ່ເຕະ. ລາວວ່າໄປພີສັງມັນໄກ ເຮົາບອກແລ້ວ ແລ້ວພໍ່ລາວຖາມວ່າ ບໍ່ກອບມາເຮັດໄດ້ໄປວ່າ ເຮົານະ ຊຸມເຮົານະ ຂີ່ລົດໄຖອອກມາກ່ອນ ແລ້ວມັນແລ່ນໄປນຳຫຼັງ. ຮ້າຍແລ້ວບາດນີ້. ຈັ່ງນັ້ນເຂົາຈັບໄປແລ້ວວ່າ ຮ້າຍລູກລາວ. ຈັ່ງວ່ານັ່ງລາວຟັງລາວຮ້າຍ. ກໍບໍ່ຕິແຫຼະ ໄປໃຫ້ເພິ່ນຫາເນາະ. ລາວມາບັດໄປເຫັນຊຸມອ້າຍຢູ່ຊ້ຳມື້ນະ. ໂດຍ. ເຫັນລາວພັດບໍ່ຈັກເດ້ບາດນີ້. ໂອ້ ລາວວ່າຍ່າງນຳຫົນທາງ ຫົນທາງນະ ໂຕຫົນທາງເຮົາຂີ່ໄປຫາເຮືອນພໍ່ເຖົ້າຫັ້ນເດ້ ບໍລີ. ເພິ່ນຍ່າງບໍ່? ໂດຍ ຍ່າງມາບໍ່ໄກໜຶ່ງ. ຍ່າງມາຜູ້ດຽວ? ໂດຍ. ໂອ້ ອັນຕະລາຍ. ໂດນຈັບຂຶ້ນລົດເລີຍ. ລະວັງເດີ ຈັກໃຜຈັກຢາຊຸມື້ນີ້. ຍ່າງໄປທຳປ່າເຮົາຍັງຢ້ານເລີຍ. ຊຸມເຮົາ ຊຸມກິນເຂົ້າກ່ອນ ຊຸມຈະໄປເຫັນມັນຍ່າງມາ. ເຮົາຈົນກິນເຂົ້າແລ້ວມັນຍັງເຫັນເພິ່ນຍ່າງມາ. ຢາກນອນແລ້ວວ່າບັດນີ້. ໂອເຄ ໂອເຄ ຢາກນອນແຫຼະ. ບັກເພີ ບັກນາ. ນອນເວັນບໍ່ເຈົ້າ? ນອນໄວອີ່ຫຼີເນາະ. ນອນແຕ່ຫົວແລງອີ່ຫຼີ. ເຮົາບໍ່ມີໂທລະສັບ ເຮົາແຮ່ງນອນເວັນ ມີໂທລະສັບເຮົາແຮ່ງນອນໄວ. ແຕ່ໂທລະສັບເຮົາຕອນນັ້ນມີແຕ່ນ້ອງເຮົາຫຼິ້ນ ບໍ່ໄດ້ຫຼິ້ນ. ແມ່ນບໍ່ ໃຫ້ພະ? ໂດຍ ເຮົາບໍ່ໄດ້ສູດຫຼິ້ນໃດ ແບບເຮົານອນແລ້ວເຮົາກໍປະວຽກ. ດຽວເຮົາ ຄັນບໍ່ຫຼິ້ນເຮົາກໍສາກປະ ແຈ້ງເຮົາກໍຖອດມາຫຼິ້ນ. ກາງເວັນ. ເຈົ້າຫຼິ້ນກາງຄືນ? ໂດຍ. ດຽວເຮົາກໍນອນເລີຍ. ຢ່າແຫຼະ ຄັນມີຄົນລະເຄື່ອງກໍຈະຫຼິ້ນຄົນລະເຄື່ອງ. ໂດຍ. ແຕ່ກໍຫຼິ້ນເປັນເວລາເດີ. ໂດຍ. ຄືອ້າຍບອກຫັ້ນແຫຼະ ຫຼິ້ນ ຍາມລ້າງຖ້ວຍກໍລ້າງຖ້ວຍ. ໃຜຢູ່ໃນຫ້ອງມີເລີຍມືຖື. ຫຼິ້ນຫຼາຍມັນເສຍຄົນຍ້ອນໄດ້ໂທລະສັບ ບໍ່ວ່າຜູ້ໃຫຍ່ເດັກນ້ອຍ. ສາຍຕາ. ຮຽບຮ້ອຍໄດ໋. ຂະໜາດເຮົາບໍ່ໄດ້ຫຼິ້ນນະ ເບິ່ງ ເຮົາໂດນເຮົາຫຼິ້ນເທື່ອໜຶ່ງນະ ແສບຕາຢ່າງນອນ. ແຕ່ບໍ່ມີແລ້ວກໍບໍ່ສະດວກ. ໂດຍ. ໄຟກໍມີອັນດຽວຕິຫາ? ໂດຍ ຖືເຂົ້າຖືອອກນີ້ແຫຼະ. ໂອ້ຍເນາະ. ຢ່າຟ້າວເອົາເຂົ້າເດີ ຈັກໜ້ອຍເອົາອອກມາໄຟຊິປູນອນ. ໄປຫານອນຊະ ດຽວອ້າຍເມືອປະແລ້ວ. ໂດຍ. ມື້ໜ້າຊິມາໃໝ່ພຸ້ນແຫຼະ. ໂດຍ. ໃຫ້ອອກມາອີກ. ໂອ້ ເຂົ້າ 11 ເຂົ້າເຮົາ ເດືອນຫຍັງ ເດືອນເທົ່າໃດ ເດືອນຫຍັງເບົາຫຼີນີ້? ເດືອນ 10 ແລ້ວຫວາ ເດືອນ 11 ບໍ່ ອອກພັນສາ. ມຶງລອຍບໍ່? ລອຍພີ່ຊະ. ນັ່ງລົງ ນັ່ງລົງ ນັ່ງລົງ. ລອຍ ເຮົາບໍ່ໄດ້ມີເງິນຊື້ກະທົງ. ມັນມີອັນນັ້ນບໍ່ ມີບຸນທົ່ງເຮືອເດ້ຈັກໜ້ອຍນີ້ບໍ່? ວັນທີ 22 ນີ້ແຫຼະ. ໂອ້ ມັນລອຍ. ພໍດີຢາກໄປແລ້ວເບິ່ງຢູ່ເລີຍ. ປີກາຍນີ້ກໍບໍ່ໄດ້ໄປ ປີຊືນນີ້ກໍບໍ່ໄດ້ໄປ ເຮົາບໍ່ໄດ້ໄປ ເຮົາບໍ່ມີເງິນ. ເພິ່ນຈັດຢູ່ນີ້ບໍ່? ເຊນີ້ບໍ່? ໂດຍ ເຊດົງເຫັນນີ້ແຫຼະ. ຍ່າງໄປ. ໂອ້ຍ ໄປເປັນບາດ ຍ່າງໄກກໍໄກ. ເຮົາຍ່າງ ເຮົາບໍ່ຍ່າງແນວ ຍ່າງໄປຫິ້ວເດີເລີຍ. ໂອ້ ໄກແທ້ວະ. ດົງເຫັນມັນບໍ່ໄດ້ໃກ້ເດີ ຈັກຫຼັກ ຄິດເອົາເລີຍ. ໂອເຄ ພີ່ນ້ອງເອີຍ ມີເງິນ ອ້າຍເມືອປະເດີ. ໂດຍ. ອັນນີ້ກໍມາ ຍ່າງໄປໄວໄປນຳຫາໂຊກກໍ 4 ຫຼັກແຫຼະ. ເຮົາເຄີຍຍ່າງໃນຕອນເຮົາຍ່າງໄປໂຮງຮຽນເຮົາ. ມາຢູ່ນຳນ້ອງໆເພິ່ນ 5 ຫຼັກ. ຢູ່ກັນໃຄຢູ່ສອງຄົນ ບັດນີ້ມາກິນເຂົ້າກິນນ້ຳ ບໍ່ໄດ້ກິນເປັນໝູ່ມື້ນີ້ ເພາະວ່າກິນກັບອ້າຍເພິ່ນສອງຄົນ. ມື້ນັ້ນກິນກັບສາຍຟ້າ ບໍ່ແຊບ ໄຂ່ລູກ ໂອ້ຍ ທັງແຊບທັງຫິວ ສວດສາດ ສວດສາດ ເພາະວ່າ ຢາກເຂົ້າ ກ້າວເວັນນີ້ແຫຼະຢາກເຂົ້າ ເຂົ້າກະຈັບມາ ບໍ່ 20 ຮອດບໍ່ 30 ນາທີບໍ່ຮອດ ປະມານ 20 ນາທີນີ້ແຫຼະ. ຜູ້ໜຶ່ງວ່າຢາກເຂົ້າເດ້ ຢາກເຂົ້າເດ້ ພັດເອົາໃສ່ເຂົ້ານະ ເອົາມາຄັ້ງມື້ໜຶ່ງ ແລ້ວກໍໜຶ້ງເຂົ້າ ເຂົ້າບໍ່ສຸກ ແລ້ວບັດນີ້ເຂົ້າບໍ່ສຸກ ເຂົ້າໃກ້ຊິສຸກ ອ້າວ ເຂົ້າມັນຄືບໍ່ສຸກບໍ່ ຖາມເຮົາ ເຮົາວ່າເຂົ້າມັນຍັງບໍ່ໃນ ເອົາມາໜຶ້ງ ຢ່າແລ້ວວ່າກິນເລີຍ ແລງກໍອຸ່ນ ເອົ້າ ເພິ່ນບອກເຮົາ. ກິນອີ່ມແລ້ວກໍພາກັນໄປຫຼິ້ນນຳນ້ອງ ຝົນຕົກ ກຳລັງຊິກິນເຂົ້າ ຝົນມາຕົກລົງມາ. ໂດດນຳໜອງຕິ. ກຳລັງຫຼິ້ນນ້ຳຝົນ ພາລຽບ. ໂອເຄ ສະບາຍດີເດີຫຳເດີ. ສະບາຍດີ ສະບາຍດີພີ່ນ້ອງ. ແລ້ວຈັ່ງວ່າກັນ. ໂອເຄ ໂອເຄ ໄປ ອ້າຍເມືອປະກ່ອນບາດນີ້. ໄປ ພີ່ນ້ອງ ບ່າວລີຂໍໂຕເດີນທາງ ຈົບຄລິບ ປິດຄລິບກ່ອນ ມາຖ່າຍບັນຍາກາດເນາະ ສອງອ້າຍນ້ອງເພິ່ນພາກັນເຮັດກິນ ກິນເຂົ້າກິນນ້ຳຢູ່ນີ້ແຫຼະເນາະ ສອງຄົນເພິ່ນຢູ່ນຳກັນວ່າຊັ້ນເນາະ ຍາມມື້ຄ່ຳມື້ແລງ ພີ່ນ້ອງເອີຍ. ບ່າວລີກຳລັງວ່າຊິເມືອແລ້ວ ນ້ອງເພິ່ນວ່າ ອ້າວ ອ້າຍຖ່າຍຄລິບກິນເຂົ້ານຳເຮົາແດ່ວ່າຊັ້ນ ກໍເລີຍເອົາຢູ່ນຳກັນກ່ອນ ນຳນ້ອງໆເພິ່ນເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ແນວໃດກໍຈັ່ງວ່າກັນ ມາຢ້ຽມນ້ອງໆເພິ່ນໃໝ່ບັດເລີຍ. ຮະ ຢູ່ເປັນໝູ່ ເປັນໝູ່ແນວໃດອີກ ອ້າຍກໍຢູ່ຢູ່. ເອົາ ຢູ່ດີມີແຮງ ບາຍບາຍພີ່ນ້ອງ.